ສະບາຍດີທຸກຄົນ, ມື້ນີ້ຊິມາປັ່ນອັນຖົ່ວຫ້າສີໃຫ້ເນາະ. ນີ້ຂ້ອຍສັ່ງມາຈະເປັນລັກສະນະແບບນີ້ເນາະ. ອັນນີ້ກໍຊິມີຖົ່ວຂາວ ແລ້ວກໍເມັດໝາກເດືອຍ, ຖົ່ວຂຽວ, ຖົ່ວເຫຼືອງ, ຖົ່ວແດງ, ຖົ່ວດຳເນາະ. ຂ້ອຍສັ່ງມານີ້ຈະເປັນຈັ່ງຊີ້ນີ້. ອັນນີ້ກໍຊິອີກແບບໜຶ່ງເນາະ, ກໍອັນດຽວກັນນັ້ນແຫຼະ, ກໍຊິມີຖົ່ວຂຽວ, ຖົ່ວເຫຼືອງ, ອັນນີ້ກໍຖົ່ວແດງ, ໝາກເດືອຍ, ຖົ່ວຂາວປົນກັນກັບຖົ່ວດຳ. ຂ້ອຍຊື້ມາອັນ 2 ກິໂລເນາະ, 2 ກິໂລ ແລ້ວກໍຊິມີອັນ ມີນີ້ 2 ກິໂລເນາະ, ຊື້ມາໄວ້ປັ່ນກິນ, ເອົາໄວ້ປັ່ນກິນຕອນເຊົ້າ ເພາະວ່າໄດ້ເຄື່ອງໂຕນີ້ມາເນາະ, ເຄື່ອງເຮັດນ້ຳເຕົ້າຫູ້ ແລ້ວກໍປັ່ນຖົ່ວ. ນີ້ກໍຊິມີຫ້າສີເນາະ, ຈັ່ງຊີ້ ເຈັດສີ. ກໍຊິມີຖົ່ວດຳ, ຖົ່ວຂາວ, ຖົ່ວແດງ, ຖົ່ວເຫຼືອງ ແລ້ວກໍຊິມີໝາກເດືອຍເນາະ. ໂຕນີ້ກໍຖົງ 1 ກິໂລເນາະ, ໂຕນີ້ຖົງ 1 ກິໂລ ແລ້ວຄ່ອຍມາຖອກໃສ່ກັບໄວ້ເດ້. ນີ້ ເຮົາກໍຊິໃສ່ເທື່ອລະສອງຈອກຈັ່ງຊີ້ເນາະ, ສອງຈອກຈັ່ງຊີ້ ສອງຈອກ. ແລ້ວກໍມີງາດຳເນາະເດ້, ງາດຳ, ງາດຳຂ້ອຍກໍຊິໃສ່ກັບໄວ້ເນາະ. ງາດຳນີ້ກໍຊິເຄິ່ງກິໂລບໍ ຫຼື ກິໂລໜຶ່ງນີ້ແຫຼະ, ເພາະວ່າຂ້ອຍຊື້ມາມັນມີ 3 ກິໂລ, ມີຖົ່ວປະສົມນີ້ 2 ກິໂລ ແລ້ວກໍນີ້ ອັນນີ້ແມ່ນຖົ່ວເຫຼືອງເນາະ. ຖົ່ວເຫຼືອງນີ້ແມ່ນລູກຊາຍຊື້ມາ ແລ້ວກໍເອົາມາໄວ້ເຮັດນ້ຳເຕົ້າຫູ້ ຖົງໜຶ່ງນະທຸກຄົນ, ເຮັດໄດ້ບັກຫຼາຍໜຶ່ງ. ເຮົາໃສ່ແຕ່ສອງຈອກອັນນີ້ ສອງຈອກອັນນີ້ ນີ້ ໂຖແບບນີ້ເນາະ, ໂຖປັ່ນນີ້ຂ້ອຍກໍເຮັດແລ້ວລະເດ້. ອັນນີ້ນ້ຳປະສົມເນາະ, ນ້ຳຖົ່ວປະສົມເດ້ ເດ້ ຂ້ອຍເຮັດລຽບຮ້ອຍ. ດຽວຊິຄົນໃຫ້ເບິ່ງ ນີ້ເນາະ. ອັນນີ້ນ້ຳປະສົມເດີ, ມັນມີຖົ່ວເຈັດສີເນາະ ແລ້ວກໍປະສົມງາດຳເນາະ ໂຕນີ້ເດ້. ຄັນເຮົາມັກໃສ່ນ້ຳຕານ ເຮົາກໍເຕີມນ້ຳຕານໃສ່, ບໍ່ມັກເຮົາກໍກິນແບບນີ້ເລີຍ ແລ້ວກໍໃສ່ເກືອໜ້ອຍໜຶ່ງເນາະ ລົດຊາດນະ. ໃນມື້ເຊົ້ານີ້ກໍອັນ ເຮັດນ້ຳເຕົ້າຫູ້ເນາະ. ອັນນີ້ນີ້ປະສົມໄດ້ ອັນນີ້ນະ ເຈັດຢ່າງ ແປດຢ່າງພຸ້ນໃດ໋ນີ້. ນີ້ ຖົ່ວແບບນີ້ເລີຍເນາະ, ກໍໃສ່ອັນນີ້ສອງຈອກ ແລ້ວກະງາດຳຈອກໜຶ່ງເນາະ. ຈອກເຂົາເຈົ້າເອົາມານຳ ກະຊິປະມານນີ້ ກະຊິໄດ້ປະມານນີ້ເນາະ.